ສະບາຍດີພີ່ນ້ອງ ທັກທາຍສະບາຍດີຈ້າ ສະບາຍດີ ວັນສຸກມື້ນີ້ ອອກມາຮົ້ວມາສວນພີ່ນ້ອງ ອອກມາສີເຂົ້າ ແຕ່ວ່າຊິມາຈອບເບິ່ງຊ່ອງເບິ່ງນາກ່ອນ. ມື້ຄືນນີ້ຝົນຕົກລົງມາບັກແຮງໆ ພີ່ນ້ອງເອີຍ ເຂົ້າເຮົາກໍຄືຊິຊື່ນ ມີແຮງລະບາດນີ້ ຝົນຕົກລົງມາຫຼັງຈາກທີ່ປະຊ່ວງໄປດົນເຕີບເນາະ ຕົກແລ້ວກໍແດດແຈ້ງຈ້າງຕາງ. ເຂົ້າກໍຄືສີຂຽວສີງາມ ບາດນີ້ຝົນຕົກລົງມາບັກແຮງໆ ແຕ່ວ່ານ້ຳບົກເບິດແລ້ວລະພີ່ນ້ອງ ເພາະວ່ານາບໍ່ເຄີຍມີນ້ຳເນາະ ມັນກໍບໍ່ຢູ່ນ້ຳ ມັນກໍກືນເບິດ ບົກເບິດ ກໍຕ້ອງຕົກຊ້ຳມາຫຼາຍໆເທື່ອ ມັນຈັ່ງຊິມີນ້ຳ. ແດດ ດຽວຊິພາໄປເບິ່ງເຂົ້າເຮົາ. ຮ້ອນໆ ຮ້ອນໆ ຕົກແລ້ວ ແລ້ວກໍເອົາ ຕົກລົງມາອີກແດ່ກວ່າ. ເຢ ບ່ອນທີ່ມັນຈຸກລຸກ ໂຕມັນຕ່ຳ ມັນກໍຍັງມີ ຍັງບໍ່ບົກເບິດ. ເຂົ້ານາຫວ່ານ ໂຊນນີ້ກໍຊິຫ່າງແດ່ ບ່ອນອັນອ້າຍກັບນ້ອງເພິ່ນຫວ່ານນີ້ຢາກຫ່າງ ບ່ອນເອື້ອຍປານີຫວ່ານຖີ່ກວ່າແດ່ ບ່ອນອ້າຍບາງກັບດາຫວ່ານນະຫ່າງ ຫຼຽວເບິ່ງຊິບາງໆໃນຕາ. ໄຮ່ນີ້ ເພື່ອຊິຕົກລົງມາໄດ້. ບັນຍາກາດ ຕາເວັນ ແດດ ແຖວຂອບນີ້ກໍຍັງບໍ່ບົກເບິດ. ເບິ່ງແບບນີ້ກໍຊິບາງໃນຕາ ພຸ້ນແຫຼະ ມັນໃຫຍ່ແຕກກົກແຕກກໍພຸ້ນແຫຼະພີ່ນ້ອງເອີຍ. ຝົນຕົກມາໃສ່ເຂົ້າກໍຊິຂຽວງາມແລ້ວບັດນີ້. ໝາກນາວ ໝາກນາວກຳລັງເລີ່ມໃຫຍ່ພີ່ນ້ອງ ດົກຢູ່ໃດ໋ ແຕ່ວ່າເຮົາຊິໄດ້ຂາຍຫຼ້າແດ່ປີນີ້ ເພາະວ່າຝົນມາຊ້າເນາະ ຝົນມາຊ້າກວ່າທຸກປີ. ປົກກະຕິແຕ່ລະປີນະ ເດືອນນີ້ໄດ້ຂາຍແລ້ວລະ. ດົກຢູ່ເດ້ຈ້າ. ໄຮ່ໂຕເຂົ້າເຈົ້ານີ້ງາມ ໃຫຍ່ຂຽວເບິດເລີຍ ເພາະວ່າເຮົາຫວ່ານກ່ອນ. ສ່ວນນີ້ແມ່ນເຮົາຫວ່ານກ່ອນ. ຖ້າອັນໄຮ່ນັ້ນຄັນມັນອອກແຕ່ພ້ອມກັນ ຜົມກະສ່ຳນີ້ແຫຼະພີ່ນ້ອງເອີຍ. ແຕ່ວ່າເຮົາຫວ່ານລອບແລກມັນບໍ່ອອກເນາະ ມາຫວ່ານລອບສອງ. ໄດ້ເຂົ້າມາສີສອງສອບມື້ນີ້ ສີເຂົ້າຄືເກົ່າຄືເດີມພີ່ນ້ອງຈ້າ ບໍ່ໄດ້ໄປທາງໃດ ຢູ່ນຳໄຮ່ນຳນາ ນຳຮົ້ວນຳສວນ ນຳໂຮງສີນີ້ລະ. ເດ້ແຖວນີ້ນີ້ ອ້າຍບາງ ດາຫວ່ານເພິ່ນນະ ຢ່າຫວ່ານຖີ່ຫຼາຍ ລາວວ່າຈົນຢາກສ່ຳກ້າ ບັດມັນອອກ ບໍ່ໄດ້ຖີ່ເລີຍຈ້າ ພໍດີ. ຕອນຫວ່ານນະເມັດເຂົ້ານັ້ນ ຂີ່ໆກັນຢູ່ ອ້າຍບາງວ່າ ຄືຫວ່ານຖີ່ແທ້ ເພິ່ນວ່າ ວາງຊື້ກອງຂີ້ແກບນີ້ລົງມາ ບັດມັນອອກ ມັນອອກບໍ່ເບິດນະ ບໍ່ໄດ້ຖີ່ເດີ. ລຸຍໆ ສີເຂົ້າສອງສອບ. ມື້ ຊ່ວງນີ້ກໍໄດ້ສີເກືອບທຸກມື້ຢູ່ພີ່ນ້ອງ. ສີມື້ລະສອງສອບ ສາມສອບ ສີ່ສອບ ກໍວ່າກັນໄປ. ພໍໄດ້ຂາຍຮຳ ໄດ້ຄ່າຂະໜົມນ້ອງມະນາວຢູ່ຈ້າ. ສູ້ຕໍ່ໄປ. ຖ້າເຮົາຊິໄປຫາເງິນທາງອື່ນ ເຮົາກໍມີພາລະຕ້ອງຮັບຜິດຊອບ ກໍເລີຍໄປໃສບໍ່ໄດ້ເນາະ ກໍຢູ່ໄປສາກ່ອນ ຫາກິນໄປວັນໆ ພີ່ນ້ອງເອີຍ. ເດັກໆກໍມານຳ ແຕ່ວ່າເພິ່ນຫຼິ້ນຢູ່ເຮືອນລຸງຂາວ ສຽງເປີດເພງ ສຽງຫຼິ້ນຢູ່ກະທຶກຢູ່ ພາກັນຫຼິ້ນຢູ່ເຮືອນລຸງຂາວ. ໃຜແຕ່ມີໝູ່ນ້ອງມະນາວກະຊິບໍ່ຍາກບໍ່ສໍປານໃດ ແມ່ເຮັດວຽກເພິ່ນກະຫຼິ້ນຖ້າ.